ແມ່ນທັງທຸກໆທີມງານກູ້ໄພຂອງປະເທດໄທ ໄດ້ມອບເງິນຈຳນວນ 50 ລ້ານນີ້ໃຫ້ຂ້າພະເຈົ້າ ເພື່ອມາມອບໃຫ້ສອງຄອບຄົວນີ້ ເປັນຄອບຄົວໜຶ່ງ 25 ລ້ານ ຄອບຄົວນີ້ 25 ລ້ານ ລວມ ເຈົ້າເມືອງລ່ອງແຈ້ງ ເພິ່ນເປັນຄົນແທ້ທຳຈິງ ໄດ້ຮັບເງິນ 50 ລ້ານຈາກກູ້ໄພໄທ ມອບໃຫ້ສອງຄອບຄົວ. ເພິ່ນໄດ້ປຶບ ຫຼັງຈາກທີ່ສົ່ງທີມງານກູ້ໄພຂຶ້ນເຮລິຄອບເຕີກັບມາວຽງຈັນ, ເພິ່ນກໍເດີນທາງເຂົ້າໄປຫາສອງຄອບຄົວນັ້ນທັນທີທັນໃດ ໄປມອບໃຫ້ເຖິງມືຮຽບຮ້ອຍແລ້ວ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ທ່ານຜູ້ຊົມຕິດຕາມເນາະ ການເຄື່ອນໄຫວ ການມອບສົ່ງ ເຂົາເອີ້ນວ່າເງິນນ້ຳໃຈຈາກກູ້ໄພແຫ່ງປະເທດໄທ ນຳໂດຍອາຈານຕິງລີ ທ່ານຜູ້ຊົມ ແລ້ວກະອີກຫຼາຍໆຄົນ ເຖິງທີ່ບໍ່ສາມາດເອີ່ຍຊື່ໄດ້ ເພາະວ່າຈຳແດ່ ບໍ່ຈຳແດ່ ກະບໍ່ຂໍເອີ່ຍ ຄັນເອີ່ຍໄປກະຊິບໍ່ຄົບຄືເກົ່ານະທ່ານຜູ້ຊົມ. ມີໃຜແດ່ນີ້? ອາຈານຕິງລີ ມານັດ ປອນ ແລ້ວກະມີຕ້າ ແລ້ວກະມີອາລິຍາ ສົ້ມ ແລ້ວກະຜູ້ໃດອີກ? ຈື່ແຕ່ໜ້າ ບໍ່ຄ່ອຍຈື່ຊື່ເນາະ ກະລວມວ່າກູ້ໄພໄທໝົດທຸກຄົນຊະເນາະ. ເຂົາເຈົ້າໄດ້ເງິນມາແລ້ວ ເຂົາເຈົ້າກະ ຄວາມຈິງແລ້ວມັນມີບໍລິສັດໜຶ່ງບໍ ທີ່ມອບໃຫ້ມາ 100 ກວ່າລ້ານກີບ ໃຫ້ທັງກູ້ໄພໄທ 50 ລ້ານກີບ ໃຫ້ທັງກູ້ໄພລາວ 50 ລ້ານກີບ ຄືແບ່ງເຄິ່ງກັນນະ ແບ່ງເຄິ່ງກັນ. ແຕ່ວ່າກູ້ໄພໄທເພິ່ນບໍ່ເອົາໄປ ເພິ່ນຄິດເຫັນ ເວົ້າຕາມຊື່ວ່າເພິ່ນມີຫຼາຍແລ້ວແຫຼະ ເພິ່ນຢູ່ເມືອງທີ່ຈະເລີນ ເມືອງສີວິໄລ ອັນເງິນສ່ຳປະມານເກືອບ 80,000 ນີ້ ເພິ່ນກະເປັນເລື່ອງຈິບຈ້ອຍສຳລັບຂອງເພິ່ນຢູ່ດອກທ່ານຜູ້ຊົມ ເພາະຢູ່ທາງນັ້ນເສດຖະກິດດີ ຖານະກະຈະດີກວ່າພີ່ນ້ອງທາງຝັ່ງນີ້. ເພິ່ນຄິດເຫັນສອງຄອບຄົວທີ່ຂາດເສົາຫຼັກໄປເນາະ ເຖິງແມ່ນວ່າຕອນນີ້ຍັງບໍ່ທັນຟັນທົງວ່າສອງຄົນນັ້ນຈະຈາກໄປ ຫຼືວ່າຍັງຈະລອດອອກມາໄດ້ ແຕ່ກໍເພິ່ນກໍມອບໃຫ້ກ່ອນແລ້ວ ໃນຊ່ວງໄລຍະເວລາທີ່ລໍຖ້າຜົວອອກຈາກຖ້ຳ ກໍຈະພໍມີເງິນໂຕນີ້ຈຸນເຈືອຄອບຄົວ ຊື້ເຂົ້າຊື້ນ້ຳເອົາໄວ້ກິນ ໄວ້ທ່ຽວໄປຕິດຕາມຂ່າວສານຢູ່ໃນຖ້ຳ ທ່ານຜູ້ຊົມ FC ແຟນຄລັບເອີຍ. ເຈົ້າເມືອງໄດ້ຮັບຕອນເຊົ້າ ຫຼັງຈາກນັ້ນສົ່ງທີມງານຂຶ້ນຍົນໄປສົ່ງໃຫ້ເພິ່ນຢືນຢູ່ຂອບສະໜາມບິນເລີຍ ໂບກມືແລ້ວກໍນົບພ້ອມ. ເຈົ້າເມືອງທ່ານນີ້ ຕັ້ງແຕ່ຂ້ອຍເກີດມາ ຂ້ອຍຫາກໍເຫັນເຈົ້າເມືອງຢູ່ປະເທດລາວເຮົາ ເຮັດແທ້ທຳຈິງ ແລະ ບໍ່ຖືໂຕ ບໍ່ຖືຕົນ ບໍ່ແຍກວ່າຕົນເອງເປັນເຈົ້າເມືອງໃດ ເປັນນາຍໃດ ແຕ່ເພິ່ນຄຸກຄີ ປັ້ນເຂົ້າຈ້ຳແຈ່ວ ລຸຍຕົມລຸຍໂຄນ. ເຈົ້າເມືອງແບບນີ້ ອະນາຄົດພາຍພາກໜ້າກໍຂໍໃຫ້ລາວມີຖານະຕຳແໜ່ງສູງໆຂຶ້ນ ບໍລິຫານບ້ານ ບໍລິຫານເມືອງ ໃຫ້ປະຊາຊົນຢູ່ເຢັນເປັນສຸກ ຊ່ວຍເຫຼືອແບ່ງເບົາພາລະທຸກສຸກຂອງປະຊາຊົນ. ຢາກໃຫ້ທຸກຄົນໄປເບິ່ງຄລິບວິດີໂອນີ້ ວິນາທີທີ່ທ່ານເຈົ້າເມືອງເນາະ ໄປມອບເງິນ 50 ລ້ານໃຫ້ສອງຄອບຄົວ ໂດຍແບ່ງຄອບຄົວລະ 25 ລ້ານ ເຖິງບ້ານເຖິງເຮືອນເນາະ ເສຍນ້ຳມັນລົດໄປຮອດເຮືອນເລີຍ. ທ່ານຜູ້ຊົມ ໃຫ້ໄປຊົມຄລິບນີ້ນຳກັນສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ໄດ້ຮັບເງິນຈຳນວນດັ່ງກ່າວນີ້ເນາະ ຈາກໜ່ວຍກູ້ໄພປະເທດໄທ ທຸກໆທີມງານເນາະ. ຊັ້ນເງິນດັ່ງກ່າວນີ້ ລະແມ່ນວ່າທາງບໍລິສັດອີທີໂອໂຕ້ໄດ້ມອບໃຫ້ໜ່ວຍກູ້ໄພທຸກທີມງານ ທັງລາວ ແລະ ໄທ ກັບຊັ້ນລະແມ່ນທາງໜ່ວຍກູ້ໄພທຸກທີມງານຂອງປະເທດໄທຫັ້ນ ເພິ່ນໄດ້ມີນ້ຳໃຈ ໄດ້ແບ່ງຄົນລະເຄິ່ງ ທີ່ເງິນອີທີໂອໂຕ້ໃຫ້ມື້ຄືນນີ້ ອັນນ່າ ສະໜັບສະໜູນໜ່ວຍກູ້ໄພທັງໄທທັງລາວຫັ້ນ 100 ລ້ານ. ຄັນຊັ້ນໜ່ວຍກູ້ໄພໄທເພິ່ນໄດ້ແບ່ງເອົາ 50 ລ້ານ ແລະ ທາງລາວໄດ້ 50 ລ້ານ. ຄັນຊັ້ນ 50 ລ້ານນີ້ເພິ່ນຈະບໍ່ເອົາເມືອປະເທດໄທ ໂດຍເອີ້ນວ່າມີຄວາມມີນ້ຳໃຈຢາກຊ່ວຍເຫຼືອເພື່ອນມະນຸດດ້ວຍກັນເນາະ. ຄັນຊັ້ນລະແມ່ນທັງທຸກໆທີມງານກູ້ໄພຂອງປະເທດໄທ ໄດ້ມອບເງິນຈຳນວນ 50 ລ້ານນີ້ໃຫ້ຂ້າພະເຈົ້າ ເພື່ອມາມອບໃຫ້ສອງຄອບຄົວນີ້ ເປັນຄອບຄົວໜຶ່ງ 25 ລ້ານ ຄອບຄົວນີ້ 25 ລ້ານ ລວມທັງໝົດເປັນ 50 ລ້ານ ເພື່ອມອບໃຫ້ສອງຄອບຄົວຜູ້ປະສົບໄພນີ້ ເອີ້ນວ່າໄປນຳໃຊ້ບໍລິຫານໃນຄອບຄົວ ລ້ຽງລູກລ້ຽງເຕົ້າ ໃຫ້ເກີດຜົນປະໂຫຍດສູງສຸດເນາະ. ຊິມີແນວນັ້ນມອບໃຫ້ກັບ ເອີ້ນວ່າຂອບອົກຂອບໃຈນຳທີມງານກູ້ໄພທາງປະເທດໄທ ທີ່ມີນ້ຳຈິດນ້ຳໃຈ ເພື່ອຈະຊ່ວຍເຫຼືອຈຳນວນສອງຄອບຄົວທີ່ມີຄອບຄົວທີ່ຕິດຢູ່ໃນຖ້ຳຫັ້ນເນາະ. ແລະ ທ່ານກໍຂໍໃສ່ພອນທາງຄະນະທີມງານໜ່ວຍກູ້ໄພປະເທດໄທ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໄຊ. ກໍຂໍຂອບໃຈຂ້າພະເຈົ້າຕາງໜ້າຄະນະພັກຄະນະນຳຂອງເມືອງລ່ອງແຈ້ງ ແຂວງໄຊສົມບູນ ສປປ ລາວ. ຂໍຂອບໃຈນຳຄະນະທີມງານທາງປະເທດໄທ ເວົ້າລວມວ່າສະເພາະແມ່ນຄະນະທີມງານກູ້ໄພ ທຸກໆທີມງານທີ່ມາຊ່ວຍຈຳນວນເຈັດຄົນໃນຕິດຖ້ຳໃນຄັ້ງນີ້ ໂດຍສະເພາະກໍແມ່ນວ່າຫ້າຄົນກໍສຳເລັດ ແຕ່ວ່າສຳລັບສອງຄອບຄົວນີ້ທີ່ບໍ່ທັນໄດ້ສຳເລັດເນາະ. ຄັນຊັ້ນກໍຂໍຂອບໃຈທາງທີມໄທທຸກທີມທີ່ມີນ້ຳຈິດນ້ຳໃຈ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໄຊເດີ ທາງປະເທດໄທກໍໄດ້ຂໍຂອບໃຈຫຼາຍໆ. ຖືວ່າໄດ້ມອບແລ້ວເນາະ ເຖິງເງິນ 50 ລ້ານ ຄອບຄົວລະ 25 ລ້ານ ຖືວ່າເຖິງຄອບຄົວເພິ່ນແລ້ວ. ໃຫ້ນຳໃຊ້ໃນຄອບຄົວເພິ່ນ ຄອບຄົວໃຫ້ເກີດເດີ. ນະທ່ານຜູ້ຊົມ ອັນນີ້ຄືສິ່ງທີ່ມັນເກີດຂຶ້ນສົດໆຮ້ອນໆມື້ນີ້ເລີຍ. ເຊິ່ງອັນມື້ເຊົ້ານີ້ເຫັນທາງກູ້ໄພໄທມອບທັງເງິນໃຫ້ເພິ່ນຫຼາຍຄົນເນາະ ມີທັງພີ່ນ້ອງຊາວລາວ ມີທັງພີ່ນ້ອງຊາວໄທເປັນຫ່ວງເປັນໃຍ ວ່າເງິນກ້ອນນີ້ຈະໄປຕົກເຖິງມືແລ້ວບໍ່ ຈະເປັນແນວນີ້ແນວນັ້ນບໍ່ ຈະມີການຫັກໂນ່ນຫັກນີ້ ຄ່າໃຊ້ຈ່າຍອີ່ຫຍັງບາງຢ່າງຫຼືບໍ່. ຫຼາຍຄົນກະເຂົ້າມາໃຫ້ຄວາມສົນໃຈ ມາຄອມເມັນເນາະ ກໍຕ້ອງຂໍຂອບບຸນຂອບຄຸນທຸກຄົນທີ່ເປັນຫ່ວງເປັນໃຍປະຊາຊົນພີ່ນ້ອງຊາວລາວເນາະ. ກໍຢາກໃຫ້ຂ້າພະເຈົ້າຕິດຕາມ ໃນທີ່ສຸດກໍເຫັນຄລິບນີ້ເດ້ງອອກມາຈາກກູ້ໄພພີ່ນ້ອງຊາວໄທແຫຼະ ເອົາຄລິບໂຕນີ້ໄປໂພສຮຽບຮ້ອຍແລ້ວ. ເຊິ່ງຂ້າພະເຈົ້າເຫັນກໍເລີຍວ່ານຳມາສະເໜີ ໂອ້ຍ ເປັນຕາຍ້ອງຍໍ ເປັນຕາສັນລະເສີນເຈົ້າເມືອງ ຫຼືວ່ານາຍອຳເພີທ່ານນີ້ ທ່ານຜູ້ຊົມ ທີ່ຢູ່ລ່ອງແຈ້ງ. ກໍຂໍໃຫ້ເມືອງລ່ອງແຈ້ງເນາະ ຢູ່ເຢັນເປັນສຸກ ມີຜູ້ປົກຄອງເມືອງທີ່ເຂົາເອີ້ນວ່າເປັນທຳ ຮັກຫອມປະຊາຊົນ ເຫັນປະຊາຊົນເປັນທີ່ຕັ້ງ ໄດ້ມາປຶບກໍບໍ່ໄປດອງເອົາໄວ້ເປັນມື້ສອງມື້ ທັງໆທີ່ມື້ນີ້ເປັນມື້ວັນທິດ ເປັນມື້ວັນທິດ ມື້ເພິ່ນພັກລາພັກການ ແຕ່ຕັ້ງແຕ່ເຫດການຄົນຕິດຖ້ຳ ລາວບໍ່ມີວັນທິດວັນເສົາ ຢູ່ໜ້າງານຕະຫຼອດ ຕຽງນຸ້ມໆຢູ່ທາງເຮືອນ ບໍ່ເຄີຍໄດ້ກັບໄປນອນ. ຕີ 1 ຕີ 2 ເນາະ ກູ້ໄພໄທບອກວ່ານະ ອ້າຍເກັ່ງກາດບອກວ່ານະ 1 ໂມງ 2 ໂມງກາງຄືນ ເຈົ້າເມືອງຍັງບໍ່ນອນ ຍ່າງຂຶ້ນພູມາ 2-3 ກິໂລ ໄປເບິ່ງເຂົາຢູ່ໃນຖ້ຳ. ເຈົ້າເມືອງແບບນີ້ຫາຍາກທີ່ສຸດ. ຂ້ອຍກໍຫວັງວ່າອະນາຄົດພາຍພາກໜ້າບ້ານເຮົາຈະມີຄົນເຮັດແທ້ທຳຈິງແບບນີ້ ແຕ່ກໍອາດຈະມີຫຼາຍຫັ້ນແຫຼະ ເພາະວ່າເຮົາກໍບໍ່ໄດ້ເຫັນໃນການທຳງານຂອງເພິ່ນ ບໍ່ມີເຫດການລັກສະນະແບບນີ້ ເຮົາກໍບໍ່ໄດ້ເຫັນການທຳງານຂອງເພິ່ນ ມັນກໍອາດຈະມີຫຼາຍແຫຼະທ່ານຜູ້ຊົມເນາະ. ເອົາ ຂໍຊົມເຊີຍເດີທ່ານເຈົ້າເມືອງເມືອງລ່ອງແຈ້ງ ໄດ້ປຸບບໍ່ດອງ ເອົາໄປສົ່ງປັບ ທັງໆທີ່ມື້ນີ້ວັນທິດ ແລ້ວກໍບໍ່ຕ້ອງມີພິທີລີຕອງ ບໍ່ຕ້ອງມີບົດບັນທຶກ ຮັບເງິນເດີ ມາຮັບເອົາເດີ ບໍ່ ໄດ້ 50 ລ້ານ ຂີ່ລົດໄປຮອດເຮືອນ ຂຽນປ້າຍທຳມະດາ ມອບເລີຍ ສື່ໂຊຊຽວເປັນສັກຂີພະຍານ ຊົມເຊີຍ. ສຳລັບຄລິບນີ້ກະຫາຍຫ່ວງແລ້ວ ພີ່ນ້ອງຊາວລາວຊາວໄທ ຜູ້ເປັນຫ່ວງກະໄດ້ເນາະ ເຖິງມືຮຽບຮ້ອຍແລ້ວ. ກະໃຫ້ທຸກຄົນກົດໄລກົດແຊກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ ລາທ່ານຜູ້ຊົມໄປກ່ອນ ສະບາຍດີ.